ສະວິບສະແວບ ສະບາຍດີທຸກຄົນ. ເປີດຄລິບມາກັບໝາກຖົ່ວລຽນ ແລ້ວກະໝາກມັງກອນເນາະ. ມື້ນີ້ທຸກຄົນຮູ້ແລ້ວແມ່ນບໍ່? ເຮົາມາຕາມຕິດກະແສທີ່ວ່າເອົາແຜ່ນແປ້ງຫວຽດນາມມາເຮັດເປັນຂອງຫວານນັ້ນເອງ. ແລະ ອຸປະກອນຂອງເຮົາມື້ນີ້ກໍຄື ຕະແດແດນ ກໍຄືໂຢເກີດລົດທຳມະຊາດທີ່ວ່າເປັນສາມັນປະຈຳເຮືອນທີ່ແບບວ່າເຮົາກິນປົກກະຕິຢູ່ແລ້ວເນາະ, ກໍເປັນໂຕນີ້ເລີຍ ເປັນກຣີກໂຢເກີດເນາະ. ແລ້ວຕໍ່ໄປແມ່ນເຮົາຈະໃສ່ນ້ຳເຜິ້ງໜ້ອຍໜຶ່ງ ແລ້ວແຕ່ຄວາມມັກເນາະ ບໍ່ໃສ່ກໍໄດ້. ແລ້ວກະໂຕສຳຄັນກໍຄືແຜ່ນແປ້ງ ແລ້ວກະມີນ້ຳທີ່ໃສ່ໄວ້ສຳລັບຈຸບແຜ່ນແປ້ງເວລາເຮົາຈະຫໍ່ນັ້ນເອງ ເພື່ອເຮັດໃຫ້ແຜ່ນແປ້ງມັນອ່ອນເນາະ. ຊິກເນເຈີພູມໃຈສະເໜີມາກ. ອັນກະດົງທີ່ວ່າໃສ່ອັນ ແມ່ນຫຍັງເກາະ ຫຼັງຈາກທີ່ເຮົາໜຶ້ງເຂົ້າແລ້ວຫັ້ນນະ ໝາກໄມ້ກໍຈະມີມັງກອນ ອະງຸ່ນ ແບບຫວານໆແຊບໆຈາກຕະຫຼາດຈ້ະ. ແລ້ວຕໍ່ໄປເຮົາກໍຈະມີໝາກບລູເບີຣີນັ້ນເອງ. ສຳລັບໃຜທີ່ຢາກເຮັດກິນກໍສາມາດເອົາໄປເຮັດໄດ້ເນາະ ງ່າຍໆ. ເຮົາກໍເອົາແຜ່ນແປ້ງໄປຈຸ່ມນ້ຳ ແລ້ວເຮົາກໍເອົາມາໃສ່ໃນພາຖາດ ເອົາໂຢເກີດລົງໄປກ່ອນເລີຍ. ສຳລັບປະລິມານໂຢເກີດກັບໝາກໄມ້ເນາະ ກໍແລ້ວແຕ່ວ່າໃຜມັກປະລິມານສ່ຳໃດເນາະ, ສາມາດເຮັດໄດ້ຕາມໃຈ ແລ້ວກໍໃສ່ໄດ້ຕາມໃຈເຮົາເລີຍ ແລ້ວແຕ່ຄວາມພໍໃຈຂອງເຮົາຊະເນາະ. ແລ້ວອັນນີ້ເຮົາກໍມາຕື່ມດ້ວຍນ້ຳເຜິ້ງນັ້ນເອງ ແລ້ວແຕ່ຄົນມັກເດີ ນ້ຳເຜິ້ງກໍໄດ້ ບໍ່ມັກກໍບໍ່ໃສ່ກໍໄດ້ເນາະ. ກໍຖືວ່າໂອເຄຢູ່ເນາະ ແຕ່ວ່າຄົນອື່ນຫໍ່ຄືສວຍແທ້. ຕັດພາບມາທີ່ຂ້ອຍວ່າຊັ້ນ ຫໍ່ຍັງໄງໃຫ້ເໝືອນໄມ່ໄດ້ຫໍ່. ເບິ່ງແມ່ ເປັນອ່ອນ ເປັນນ້ຳໃສນ້ຳລາຍ ພໍຕິບອກ ບາຍບາຍ ເອົາໄປເຮັດກິນກັນເບິ່ງເດີ.